ສະບາຍດີພີ່ນ້ອງ, ມື້ນີ້ພາຂ້ອຍກໍຊິໄດ້ເຈີແສງແດດແບບເຕັມໆເນາະ. ແຕ່ເຊົ້າມາປະມານ 10 ໂມງ ຫາກໍມີແສງແດດພີ່ນ້ອງ. ແຕ່ຊິດີໃຈແຕ່ຊິຄືຄົນເນາະ, ແຕ່ລະມື້ມີແຕ່ອັນມືດ ມີແຕ່ຄຶ້ມ ອາກາດເປັນອຶ້ມຄຶ້ມ ແລ້ວກະບໍ່ມີແດດ. ມື້ນີ້ກໍຖືວ່າເຈົ້າຂອງກໍດີໃຈເນາະ, ບໍ່ວ່າແຕ່ຜັກ ເຈົ້າຂອງກໍດີໃຈຄືກັນ ເພາະວ່າຜັກເຮົາກໍໄດ້ງອກໄດ້ເງີຍຂຶ້ນມາແດ່. ຫວ່າງສອງມື້ສາມມື້ ປຸ້ຍ ຂ້ອຍຈົນຊິບໍ່ຈັກແນວເຮັດ. ມັນອັນນີ້ໂພດ ມັນແດດ ມັນຝົນໂພດຫັ້ນນະ, ມັນຝົນແລ້ວກໍບໍ່ມີແສງແດດ ມັນກໍຍາກໆເດ້ເນາະພີ່ນ້ອງ. ຜັກເຮົາມັນກໍບໍ່ຢາກຂຶ້ນ ບໍ່ຢາກອັນນີ້. ມື້ນີ້ເຫັນແສງແດດເຕັມໆ ນາງກໍເລີຍເປີດຜ້າສະແລັມອອກໃຫ້ເບິດ ໃຫ້ເພິ່ນຮັບແສງແດດ. ຜ້າສະແລັມນະກໍເປີດອອກມາຫຼາຍມື້ແລ້ວ ຕັ້ງແຕ່ມື້ຝົນຕົກມາແລ້ວບໍ່ເຄີຍເອົາຂຶ້ນ. ບາດນີ້ ປາດໂທ້ ກະໄຄແດ່ ສາທຸ. ເດັ່ນມືດເດັ່ນຝົນກະແບບວ່າເຄິ່ງແດດເຄິ່ງຝົນ ມັນກະຍັງໄຄເນາະ, ທ່ຽວແດດທ່ຽວບົດໃຫ້ເຮົາກະຍັງໄຄແດ່. ລາງເທື່ອເບິດມື້ອຶ້ມຄຶ້ມໄປເລີຍ, ຕົ້ນກ້າກະຈົນບໍ່ຢາກຂຶ້ນພຸ້ນແຫຼະພີ່ນ້ອງ. ນີ້ກະຜັກລະດູຮ້ອນ ແດດໆຝົນໆ ຮ້ອນໆອ້າວໆ ກະຊິປະມານນີ້ເນາະພີ່ນ້ອງ. ຂໍແຕ່ເຮົາຄຸມເຊື້ອໂລກໄວ້ແລ້ວກະຢູ່ ແລ້ວກະຍັງດີເນາະ. ສ່ວນວ່າແດດວ່າຝົນນີ້ກະເລື່ອງປົກກະຕິຂອງເພິ່ນ. ຍາມນີ້ມັນກະຊິເປັນການດູແລຍາກຫຼາຍເຕີບ ບໍ່ແມ່ນຍາກເລັກນ້ອຍ. ຕ້ອງເອົາຕາມສະພາບຂອງດິນຟ້າອາກາດເນາະພີ່ນ້ອງ. ເຮົາຊິອັນນີ້ຫຼາຍກໍບໍ່ໄດ້ ອີງຕາມສະພາບ. ຜັກມັນກໍຊິບໍ່ໃຫຍ່ ໃຫຍ່ຊ້າ ແຕ່ກໍມັກມີເຊື້ອໂລກ ມັກມີພະຍາດໄດ້ຍາມນີ້ ຖ້າວ່າເຮົາເອົາບໍ່ຢູ່ແຕ່ຫົວຕົ້ນຫົວທີເນາະ. ກະແນວໃດກະຢ່າ ພະຍາຍາມອົດທົນເອົາ. ມັນກະ ຄັນມີແສງແດດອອກມາ ມັນກະໄຄແດ່. ຜັກນັ້ນກະຄືວ່າສົດຊື່ນແດ່ຈັກໜ້ອຍ. ຄັນວ່າມີແຕ່ຄຶ້ມແຕ່ບົດຫຼາຍກະ ມັນກະແບບ ຈັກແບບໃດ ອະທິບາຍບໍ່ເປັນພີ່ນ້ອງ. ມີແສງແດດອອກມາ ຂ້ອຍກະດີໃຈກັບຂ້ອຍແລ້ວ ເພາະຊິເຮັດໃຫ້ມັນເຕີບໂຕຂະຫຍາຍໂຕໄວເນາະ. ຜັກມັນຕ້ອງການແສງແດດ ຕ້ອງການຄວາມແສງສະຫວ່າງຫຼາຍກວ່າທີ່ແບບວ່າເປັນບັງບົດ ເປັນອັນນີ້. ອັນນີ້ກໍປູກໄດ້ 2 ອາທິດ. ໂຕນີ້ກໍຄືຕົ້ນທີ່ປູກໃນຊ່ວງເຮົາປູກແລ້ວກໍຝົນຕົກຕະຫຼອດ ກໍຊິປະມານນີ້ພີ່ນ້ອງ. ມີແຕ່ຝົນ ແຕ່ຝົນ ແຕ່ຝົນ ຜັກກໍເລີຍເປັນຍືດຍືງແຂງແຍງຢູ່. ສ່ວນໂຕນີ້ກໍໄຄແດ່ ເຮົາປູກມັນກໍຊິເຄິ່ງແດດເຄິ່ງຝົນແດ່ ກໍຊິບໍ່ເຕັມທີ່ປານໃດເນາະ ກໍຊິໄຄຈັກໜ້ອຍ. ໂອ້ຍ ຍາມຝົນຍາມນີ້ກໍທຳໃຈ. ເປັນກຳລັງໃຈໃຫ້ແດ່ເດີຈ້າ ເພື່ອນໆທຸກໆຄົນ ທຸກໆແຮງກຳລັງໃຈ. ເປັນກຳລັງໃຈໃຫ້ວັນນາລີ Channel ແດ່ເດີຈ້າ. ຂໍແຕ່ເຮົາເອົາເຊື້ອໂລກຢູ່ເນາະ ເລື່ອງການຈະເລີນເຕີບໂຕນະກະ 50-50 ເນາະ ຊ່ວງແດດຊ່ວງຝົນນີ້. ຂໍແຕ່ວ່າບໍ່ມີເຊື້ອໂລກ ບໍ່ມີພະຍາດເຂົ້າມາ ກໍຖືວ່າສົມຄວນດີເຕີບເນາະພີ່ນ້ອງ. ຮັກສາຄວາມປອດໄພ ເຊື້ອພະຍາດ ຫຼືວ່າມະແລງແມງໄມ້ ເປັນຫອຍເປັນແມງທຸກຢ່າງນະ ມັນກໍຈະແຊກເຂົ້າມາໃນລະດູຝົນນີ້. ເຮັດຍາກ ເຮັດໃຫ້ເຮົານີ້ຮັກສາຍາກ ດູແລຍາກ. ທາງນັ້ນກະອີກໂຊນໜຶ່ງເນາະ ເຮົາບໍ່ທັນໄດ້ເລາະໄປທາງນັ້ນ. ມາເບິ່ງມາຊົມທາງນີ້ສາກ່ອນ. ກະຜ້າສະແລັມນີ້ຖືວ່າບໍ່ກາງເລີຍ ເອົາອອກ ເພາະວ່າເວລາເພິ່ນແດດອອກມາ ກະຊິໄດ້ໃຫ້ເພິ່ນໂດນແສງແດດເຕັມໆເນາະພີ່ນ້ອງ ເພື່ອເຮັດໃຫ້ຕົ້ນກ້າຕົ້ນຜັກເຮົາແຂງແຮງ ໄດ້ຮັບແສງສະຫວ່າງ ເພິ່ນກະຊິມີການຈະເລີນເຕີບໂຕຂຶ້ນມາ. ຖ້າເວລາແດດອອກກໍປາດໂທ້ ແດດແຫມແດດເຈັບຂະໜາດ. ເວລາແດດກໍເຮັດ ເວລາເພິ່ນບົດກໍປູ້ຍ ມີແຕ່ແນວບໍ່ພໍດີພີ່ນ້ອງເອີຍ. ຊາວສວນຜັກອິນຊີກໍຊິປະມານນີ້ແຫຼະເນາະພີ່ນ້ອງ. ເຮົາກໍຕ້ອງຮັບມືກັບທຸກສະຖານະການ ເພື່ອເຮັດໃຫ້ຜັກຂອງເຮົາຍືນຍົງຄົງຕົວ ແລ້ວກະສວຍງາມຂຶ້ນມາ. ກຳລັງງາມຂຶ້ນມາ. ຂໍແຕ່ວ່າບໍ່ມີເຊື້ອໂລກແລ້ວກໍພໍ. ຍາມຮ້ອນຍາມແດດອົບເອົ້າແນວນີ້ນັ້ນ ເຮົາຊິໃສ່ຝຸ່ນ ເຮົາຊິເພີ່ມຝຸ່ນເພີ່ມຫຍັງຫຼາຍກໍບໍ່ໄດ້ເດີພີ່ນ້ອງ. ເຮົາຕ້ອງປັບຕາມສະພາບຂອງເພິ່ນ ເອົາຕາມພໍປະມານ. ຄລິບນີ້ກໍເປັນກຳລັງໃຈໃຫ້ວັນນາລີ Channel. ໂອ້ ທາງນີ້ນ້ຳຍັງທັນໄດ້ປິດ. ທາງນີ້ກໍຊິປະມານອີກທິດໜຶ່ງ ທິດໜ້າກໍຊິໄດ້ຕັດແລ້ວພີ່ນ້ອງ. ກໍຫາກໍໄດ້ສ່ຳນີ້ຜັກຫັ້ນນະ. ໂອ້ຍ ຂ້ອຍລະງຶດຫຼາຍ ຕ່າງກັນກັບຍາມໜາວ ຕ່າງ ຜັກນີ້ເຮົາເຮັດໄດ້ດີນີ້ ໃນຊ່ວງແຕ່ເດືອນພິຈິກມາຫາເດືອນນັ້ນເມສາ. ການດູແລກໍບໍ່ໄດ້ຍາກ ບໍ່ໄດ້ອັນນີ້ເນາະພີ່ນ້ອງ ບໍ່ໄດ້ໃສ່ໃຈ ບໍ່ໄດ້ພິລຶກພິໂລ ມັນກໍສາມາດໄດ້. ມາເດືອນພຶດສະພາ ເຂົ້າເດືອນຮ້ອນເດືອນຝົນນີ້ ປາດ ຕຽມຮັບມືແລ້ວເລີຍ. ທຸກສະຖານະການເຮົາຕ້ອງມີການຕຽມພ້ອມ ເອົາໃຈໃສ່ດູແລໃຫ້ເພິ່ນໄດ້ຕາມໃຈຂອງເພິ່ນຫັ້ນແຫຼະ. ເຮົາຊິຄຸມເພິ່ນຫຼາຍກໍບໍ່ໄດ້ອີກ ເພາະວ່າລະດູນີ້ເປັນລະດູທີ່ວ່າອາກາດຮ້ອນເອົ້າ ອົບເອົ້າ. ຖ້າເຮົາຄຸມຫຼາຍ ໃສ່ຝຸ່ນພູນດິນຫຼາຍ ເພິ່ນກໍຊິເຮັດໃຫ້ເນົ່າ ຮາກເນົ່າ ຫຼືວ່າຍອດເພິ່ນກໍຊິເປື່ອຍ ຊິອັນນີ້ໄປນະພີ່ນ້ອງ. ເປັນກຳລັງໃຈໃຫ້ກັບວັນນາລີ Channel ແດ່ເດີຈ້າເພື່ອນໆ. ທຸກຄລິບທຸກກຳລັງໃຈກໍຂໍໃຫ້ມີພີ່ນ້ອງ. ໂອ້ຍ ມືຂ້ອຍບັງ. ອັນນີ້ກໍຄືຂະໜຸນຫຼືໝາກມີ້ ຍັງອີກດົນຊິສຸກ. ເປັນກຳລັງໃຈໃຫ້ກັບວັນນາລີ Channel ເພື່ອນໆ ທຸກໆຄົນ. ແສງແດດສວຍງາມພີ່ນ້ອງ ອອນຊອນແດດແອງແປ້ງເລີຍ. ສວຍງາມ ສວຍງາມຫຼາຍ. ຫຍ້ານີ້ກໍ ປື້ຍ ຕັດນັ້ນອາທິດລະ ປາ ເດືອນໜຶ່ງປະມານສາມເທື່ອຕັດເດີ ຊ່ວງຝົນ. ແຕ່ອັນຊ່ວງອັນໜ້າແລ້ງນີ້ກໍເດືອນລະເທື່ອ ເດືອນລະເທື່ອກໍອັນນີ້ຢູ່. ມາຊ່ວງນີ້ນະ ເຂົາຫຍ້າບໍ່ພໍຮອດທິດຊ້ຳ ກໍໄດ້ຄືນມາຕັດອີກ. ຂອບຄຸນທຸກໆກຳລັງໃຈ ຂອບຄຸນທຸກໆຄອມເມັນນະເພື່ອນໆ FC ທຸກໆຄົນ. ເປັນກຳລັງໃຈໃຫ້ກັບວັນນາລີ Channel ເດີຈ້າ. ຄລິບນີ້ກໍຊິໄດ້ຈົບເທົ່ານີ້ກ່ອນເດີພີ່ນ້ອງ. ກົດໄລກົດແຊເປັນກຳລັງແຮງໃຈໃຫ້ກັບວັນນາລີ Channel ແດ່ເດີຈ້າພີ່ນ້ອງ. ບາຍບາຍ.